ສະຫວັດດີຄັບ ພໍ່ໆແມ່ໆ ສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວ ພີ່ນ້ອງ. ເຊົ້າມື້ນີ້ຊິພາພໍ່ແມ່ພີ່ນ້ອງມາເບິ່ງເຮືອນເບິ່ງຊານເນາະ ບ່ອນທີ່ຢູ່ອາໄສຂອງບ່າວກ້ອງ ພີ່ນ້ອງເອີຍ. ອັນນີ້ກໍເປັນເຮືອນພໍ່ເຖົ້າແມ່ເຖົ້າເນາະ ທີ່ບ່າວກ້ອງມາອາໄສຢູ່ນຳເພິ່ນ ພີ່ນ້ອງເອີຍ. ນີ້ແຫຼະເຮືອນເພິ່ນກໍໄດ້ ດຽວມື້ນີ້ຊິພາມາເບິ່ງ ພີ່ນ້ອງເອີຍ ພາມາເບິ່ງທີ່ເບິ່ງທາງນີ້ ທີ່ທາງເຮືອນຊານພໍ່ເຖົ້າແມ່ເຖົ້າ ບ່າວກ້ອງອາຍຸຢູ່ນຳເພິ່ນເນາະ ພີ່ນ້ອງເນາະ. ຢູ່ນຳກະບໍ່ແມ່ນ 5 ປີແລ້ວບໍ່ ພີ່ນ້ອງ ແຕ່ວ່າມາຢູ່ແຖວນີ້ແຫຼະ ຢູ່ໄດ້ປະມານປີໜ້ອຍໆ ປີກວ່າເນາະ ຖືວ່າຢູ່ໄດ້ດົນສຸດເນາະ. ແຕ່ກ່ອນບ່າວກ້ອງກໍທ່ຽວໄປທ່ຽວມາເນາະ ໄປເຮັດງານ ພີ່ນ້ອງເອີຍ ໄປເຮັດງານ ກໍທ່ຽວໄປທ່ຽວມາ ກໍໄປຢູ່ທາງໄທພຸ້ນແຫຼະ ພີ່ນ້ອງ. ອັນນີ້ກໍເປັນຮົ້ວຮາວ ພີ່ນ້ອງເອີຍ ຮົ້ວຮາວ ກໍເປັນປະຕູແບບນີ້ແຫຼະ ພີ່ນ້ອງເອີຍ ແບບບ້ານໆ ແບບຕາມຊົນນະບົດເຮົານີ້ແຫຼະ ພີ່ນ້ອງເອີຍ. ນີ້ກໍເປັນຫົນທາງ ຫົນທາງເຂົ້າໄປໃນໝູ່ບ້ານເນາະ. ເອົາ ພີ່ນ້ອງເອີຍ ໄປເບິ່ງເຮືອນຊານບ້ານຊ່ອງເນາະ. ອັນນີ້ເຮືອນພໍ່ເຖົ້າເພິ່ນເຮັດເນາະ ກໍໄດ້ຫຼາຍປີແລ້ວ ພີ່ນ້ອງເອີຍ ຕັ້ງແຕ່ເພິ່ນມາຢູ່ພຸ້ນແຫຼະເນາະ. ກະເພິ່ນໄດ້ເຮັດໄດ້ສາບແລ້ວ ພີ່ນ້ອງ ແຕ່ບໍ່ທັນໄດ້ທາສີທາຫຍັງເນາະ. ບ່າວກ້ອງມາຢູ່ກະມີແຕ່ອັນແອ້ມແຕ່ຫ້ອງບ່າວກ້ອງຫັ້ນແຫຼະ ພີ່ນ້ອງ. ບ່າວກ້ອງກໍບໍ່ມີເງິນເນາະ ກໍມີແຕ່ເຮັດພໍໄດ້ຢູ່ຄືກັນເນາະ. ຫ້ອງເພິ່ນກັ້ນຫ້ອງ ກໍກັ້ນຫ້ອງໃຜຫ້ອງມັນ. ອັນນີ້ກໍເຮືອນແບບແຕ່ກ່ອນມີໄມ້ມີຫຍັງນະ ພີ່ນ້ອງ ເພິ່ນກໍເຮັດເດ້ ເອົາໄມ້ເລື່ອຍໄມ້ເລື່ອຍຫຍັງມາເຮັດ ອັນກັນຫຼອກກັນລົມບໍ່ ເຂົາເຈົ້າເອີ້ນນະ ພີ່ນ້ອງເອີຍ. ນີ້ແຫຼະເນາະ. ອັນນີ້ກໍເປັນເຮືອນຊານບ້ານຊ່ອງທີ່ບ່າວກ້ອງຢູ່ອາໄສຢູ່ ພີ່ນ້ອງເອີຍ ເພາະວ່າກໍມາຢູ່ນຳເພິ່ນຫຼາຍປີແລ້ວ ພີ່ນ້ອງເອີຍ. ເອົາ ໄປເບິ່ງທາງຄົວບ່ອນເຮັດຢູ່ເຮັດກິນນະ ພີ່ນ້ອງ ແລ້ວກໍຈັ່ງເຂົ້າໄປເບິ່ງໃນຫ້ອງໃນຮາວ ຊີວິດການເປັນຢູ່ເນາະ ພີ່ນ້ອງເນາະ. ທາງນີ້ກໍເຂົ້າໄປ ໂອ້ຍ ເປັນຫວັດ ພີ່ນ້ອງເອີຍ. ນີ້ແຫຼະ ທີ່ເພິ່ນກໍຊິປະມານໄລ່ໜຶ່ງນີ້ແຫຼະ ພີ່ນ້ອງ ປະມານໄລ່ໜຶ່ງ ລວມເບິດທີ່ປູກບ້ານນີ້ ພີ່ນ້ອງ ໄລ່ໜຶ່ງ. ກຳລັງວ່າຊິພາກັນອອກໄປສວນ ພີ່ນ້ອງ ໄປຕັດຫຍ້າ. ອັນນີ້ລົດໄຖພໍ່ເຖົ້າ ລົດໄຖເພິ່ນ ພີ່ນ້ອງ ລົດໄຖ 14 15 ປີເນາະ. ອັນນີ້ທາງນີ້ກໍເອົາໄມ້ແອ້ມ ພີ່ນ້ອງເອີຍ ບໍ່ໄດ້ເຮັດຄືແນວນີ້ ເພາະວ່າເຮົາບໍ່ມີເງິນເນາະ ພີ່ນ້ອງ. ມີເງິນຈັ່ງເຮັດ ອັນຫຍັງ ເຂົາເຈົ້າເອີ້ນກໍ່ເນາະ ພີ່ນ້ອງເນາະ. ອັນນີ້ກໍເປັນເລົ້າເຂົ້າ ພີ່ນ້ອງເອີຍ ເຂົ້າກໍຊິເບິດເລີຍແຫຼະ ເລົ້າເຂົ້າກໍໄດ້. ເຮົາເບິ່ງເຂົ້ານຳກັນ ພີ່ນ້ອງເອີຍ. ເຂົ້າກໍເຫຼືອບໍ່ຫຼາຍດອກ ພີ່ນ້ອງເອີຍ. ເອີຍ ເຫຼືອຈັກເປົາ ເຂົ້າກໍເຫຼືອປະມານ ໂອ້ ມັນຊິເບິດ ບໍ່ກຸ້ມຮອດກ່ຽວເຂົ້າດອກ ພີ່ນ້ອງ. ສອງ ສີ່ ຫົກ ເຈັດ ແປດ ເກົ້າ ເກົ້າສອບ ພີ່ນ້ອງເນາະ. ອັນນີ້ກໍເປັນນ້ຳມັນທີ່ເຫຼືອປີນີ້ ພີ່ນ້ອງເອີຍ ຕຸກລະ 7-8 ແສນກີບ ກະຕຸກລະ 1000 ກວ່າບາດ ພີ່ນ້ອງເອີຍ. ສອງຕຸກ ບ່າວກ້ອງຊື້ມາ ກໍໄປຮັບຈ້າງອັນໄຖນາໃຫ້ເພິ່ນ ແລ້ວກໍພໍໄດ້ຊື້ນ້ຳມັນແຫຼະ ພີ່ນ້ອງເອີຍ. ໄປເບິ່ງທາງພີ້ບາດນີ້. ອັນນີ້ກໍນ້ຳພັກນ້ຳແລງ ພີ່ນ້ອງເອີຍ ໄປອັນເຮັດງານຢູ່ໄທນີ້ແຫຼະ ໄດ້ລົດປັ່ນເນາະ ໄດ້ລົດປັ່ນ ໄດ້ລົດປັ່ນມາປັ່ນເຂົ້າ ແຕ່ກໍບໍ່ໄດ້ທຶນເນາະ ພີ່ນ້ອງ ບໍ່ທັນໄດ້ທຶນໄດ້ຫຍັງ ເອົາມາປັ່ນປີກາຍນີ້ກໍຫຼຸບແລ້ວເນາະ ເພາະວ່າລາຄາເຂົ້າລົງ ພີ່ນ້ອງເອີຍ. ເວລາເຂົາເຈົ້າເຮັດບັດລາຄາໝື່ນລະແສນກວ່າ ເຮົາບັດຂາຍບັດລາຄາ ອັນລາຄາອີ່ຫຍັງເກາະ 80 ພັນ 80 ພັນກີບ ເກືອບສ່ຳ 100 ບາດ 100 ໜ້ອຍໆ. ອັນນີ້ກໍເປັນລົດຈັກບ່າວກ້ອງ ພີ່ນ້ອງ ເຂົາໄປເຮັດງານໄທມາ ນ້ຳພັກນ້ຳແລງ ໄປເຮັດງານໄທເນາະ ພີ່ນ້ອງເນາະ ເຮັດງານໄທແລ້ວຈັ່ງໄດ້ຂີ່ໄດ້. ອັນນີ້ກໍເປັນເຮືອນຄົວ ພີ່ນ້ອງເອີຍ. ເຂົ້າມາພີ້ກໍເປັນເຮືອນຄົວ ເຮືອນຄົວ ເຮືອນຄົວນີ້ ເຕົາໄຟ ເຕົາຂີ້ໄຟ ພີ່ນ້ອງເອີຍ ເຕົາໄຟ. ອັນນີ້ກໍໃສ່ເຕົາຍາມປີ້ງຍາມຍ່າງ ຍາມມີແນວຍ່າງ. ອັນນີ້ກໍເປັນອັນເຕົາບ່ອນດັງໄຟດັງຟືນນະ ພີ່ນ້ອງ. ຖ້າບໍ່ມີຖ່ານເຮົາກໍດັງອັນນີ້ ພີ່ນ້ອງ ດັງຟືນ ດັງຢູ່ນີ້ ເພາະວ່າເພິ່ນຊິເຮັດເອົາແປ້ນແອ້ມຂຶ້ນມາ ແອ້ມສອງຂ້າງນະ ພີ່ນ້ອງ ເພື່ອກັ້ນ ເພື່ອເຮັດອັນແບບ ໄມ້ແບບ ແລ້ວກໍເອົາດິນໂອບຂຶ້ນ ພີ່ນ້ອງ ເອົາດິນມາສ່ວນໆໃສ່ ເພາະວ່າມັນຈະບໍ່ນຳໄຟນະ ພີ່ນ້ອງເອີຍ. ເພາະວ່າເຮົາຂຶ້ນ ເຮົາຈະໃຊ້ບໍລິເວນນີ້ເລີຍເນາະ. ມີຮອດອັນຮັງໄກ່ ຮັງໄກ່ກໍຢູ່ນີ້ແຫຼະ ພີ່ນ້ອງເອີຍ. ເອົາຜ້າດຳອ້ອມໄວ້ ຍາມຝົນຍາມຫຍັງມາ ເພາະວ່າບໍ່ໃຫ້ມັນພະມັນນັ້ນນະປານໃດພີ່ນ້ອງເອີຍ. ນີ້ແຫຼະ ບ່ອນຢູ່ອາໄສ ອັນຄືຄົວ ບ່ອນເອົານ້ຳເອົາຫຍັງກະພີ່ນ້ອງເອີຍ ໂຕ່ງນ້ຳຝົນໃຊ້ ກະຢາກສົກກະປົກແດ່ເດີພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເດີ. ນີ້ແຫຼະ ວິຖີຢູ່ແບບບ້ານໆ ພີ່ນ້ອງເອີຍ. ນີ້ກະເຮືອນຄົວພີ່ນ້ອງ ບ່ອນແຕ່ງຢູ່ແຕ່ງກິນ ບ່ອນແຕ່ງຢູ່ແຕ່ງກິນແຕ່ລະມື້ພີ່ນ້ອງເອີຍ. ໂອ້ຍ ປະຕູ ນີ້ເຮືອນຄົວພີ່ນ້ອງ ປາແດກປາດຳ ມີຄົບເບິດຫັ້ນແຫຼະພີ່ນ້ອງ ກະກິນແບບບ້ານໆເຮົາ. ດຽວພີ່ນ້ອງເອີຍ ນີ້ກະຕູ້ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ກີ້ ເປັນຕູ້ຂອງພໍ່ເຖົ້າ ຂອງພໍ່ເຖົ້າເຮັດເນາະ. ເຂົ້າໄປເບິ່ງທາງໃນເຮືອນໃນບ້ານ ກະຮົກແດ່ພີ່ນ້ອງເອີຍ ເສື້ອຜ້າໜ້າແພ ເພາະວ່າໜ້າຝົນ ບໍ່ມີບ່ອນຕາກບ່ອນມັດພີ່ນ້ອງເອີຍ ກະຕາກໄປ. ອັນນີ້ກະລົດພໍ່ເຖົ້າ ລົດກະເພແຫຼະພີ່ນ້ອງເອີຍ ກະໃຊ້ໄດ້ສອງຄັນ ລົດຮາກແລ້ວພີ່ນ້ອງເອີຍ. ອັນນັ້ນກະລົດຖີບ ອັນລູກສາວພີ່ນ້ອງເອີຍ ຊື້ໃຫ້ເພິ່ນໄດ້ 3 ປີ 4 ປີແລ້ວ ຕັ້ງແຕ່ເພິ່ນ ອັນ ຮຽນຍ່າງຮຽນຖີບນະພີ່ນ້ອງ ກະເລີຍຊື້ເຜື່ອໄວ້. ອັນນີ້ລົດຖີບພີ່ນ້ອງເອີຍ ອັນນີ້ຫ້ອງນ້ຳຫ້ອງໃນພີ່ນ້ອງເອີຍ. ອັນນີ້ກະຕູ້ເຢັນ ຕູ້ເຢັນ ແລະ ອັນນີ້ເຄື່ອງກອງນ້ຳ ມັນບໍ່ແມ່ນເຄື່ອງກອງນ້ຳ ມັນເປັນແນວກອງນ້ຳພີ່ນ້ອງເອີຍ. ເຂົາເຈົ້າຈະມີຫີນກອງນ້ຳຢູ່ນີ້ເນາະ. ອັນນີ້ແຫຼະເຄື່ອງອັນນັ້ນພີ່ນ້ອງ ເຄື່ອງດູດນ້ຳຂອງເຂົາ ຢືມມາ ຍັງບໍ່ທັນມີເງິນໄປສ້ອມໃຫ້ເຂົາຢູ່ ມີເງິນຈັ່ງຊິໄປສ້ອມໃຫ້ເຂົາ. ອັນນີ້ເຄື່ອງສີດຢາ ເສື້ອຜ້າໜ້າແພພີ່ນ້ອງເອີຍ ເສື້ອຜ້າໜ້າແພ ຕາກໄປນີ້ແຫຼະພີ່ນ້ອງ ມັນບໍ່ມີບ່ອນຕາກເນາະ ກະຮົກແດ່. ອັນນັ້ນກະຫ້ອງນອນບ່າວກ້ອງ ບໍ່ໄດ້ມັດໄດ້ມີອີ່ຫຍັງເລີຍເນາະພີ່ນ້ອງເນາະ ນອນແບບນີ້ແຫຼະພີ່ນ້ອງເອີຍ. ອັນນີ້ກະໃນເຮືອນພີ່ນ້ອງເອີຍ ເພິ່ນກະໄດ້ປູກະໂລ ບ້ານບ່າວກ້ອງປູກະເບື້ອງເນາະ ຢູ່ນີ້ເພິ່ນເອີ້ນປູກະໂລເນາະພີ່ນ້ອງ ກະໄດ້ປູຢູ່ພີ່ນ້ອງ ໃນບ້ານເນາະ. ອັນນີ້ເຂົ້າຫ້ອງພໍ່ເຖົ້າແມ່ເຖົ້າແຫຼະ ເຂົາເຈົ້າຢູ່ ນ້ອງສາວ. ຕູ້ເຢັນກະເພແຫຼະພີ່ນ້ອງເອີຍ ນີ້ກະໄດ້ເປື່ອຍແຫຼະ ຫຼາຍປີ ຈັ່ງວ່າກັນ ຫາເງິນຫາຄຳໄດ້ຈັ່ງເຮັດນຳເພິ່ນພີ່ນ້ອງເອີຍ. ເອົາເຂົ້າພີ່ນ້ອງເອີຍ ໄປກະເຫັນແບບນີ້ພີ່ນ້ອງເອີຍ ບັນຍາກາດຕາມທົ່ງໄຮ່ທົ່ງນາແຫຼະ ນ້ຳກະຖ້ວມພື້ນເບິດພຸ້ນ. ດຽວໄປເບິ່ງ ພາໄປເບິ່ງນ້ຳສ້າງພີ່ນ້ອງ ນ້ຳສ້າງທີ່ເຮົາໃຊ້ ສ້າງທີ່ເຮົາໃຊ້. ອຸ້ຍ ອັນນີ້ກະເປັນຫຼັງບ້ານໜອງສະເຂົາເຈົ້າພີ່ນ້ອງ ຝັ່ງໜອງສະເຂົາເຈົ້າ. ນີ້ກະຫຼັງຫ້ອງນ້ຳພີ່ນ້ອງເອີຍ. ນີ້ຄາດໄຖ ບ່າວກ້ອງກະບໍ່ທັນໄດ້ເກັບໄວ້ເນາະ. ຖ້າເບິ່ງມັນແດດມັນແຫ້ງ ຈັ່ງຊິເອົານ້ຳມັນມາທາກັນສະໜິມພີ່ນ້ອງເອີຍ. ອັນນີ້ນ້ຳສ້າງ ນ້ຳສ້າງທີ່ໃຊ້ໃນບ້ານນີ້ແຫຼະພີ່ນ້ອງ ໃນເຮືອນນີ້ແຫຼະເນາະ ນະ ທັງກິນທັງໃຊ້ພີ່ນ້ອງ. ໂອ້ຍ ນ້ຳເຕັມ ຊິໂຍດເບິດເລີຍພີ່ນ້ອງເອີຍ ດິນຊິໂຍດເບິດເລີຍ. ເຮົາບໍ່ໄດ້ໃສ່ອັນນະ ແຕ່ເຮົາກະກັ້ນໄວ້ ຢ້ານເດັກນ້ອຍເຂົ້າມາ ລົງມາ. ນີ້ພີ່ນ້ອງ ນ້ຳສ້າງແບບໂບລານຫັ້ນແຫຼະ. ບໍ່ຮູ້ວ່າທາງໄທເພິ່ນຍັງໄດ້ໃຊ້ບໍ່ແບບນີ້ເນາະ ແຕ່ວ່າຢູ່ລາວເຮົາ ຢູ່ລາວເຮົາໄດ້ໃຊ້ແບບນີ້ພີ່ນ້ອງເອີຍ. ນີ້ແຫຼະ ເຮົາກະເບິ່ງກັນໄປພີ່ນ້ອງເອີຍ ເບິ່ງແບບນີ້ແຫຼະ ຈັກຊິເຮັດຈັ່ງໃດພີ່ນ້ອງ ຈັ່ງຊິແກ້ໄຂ ເພື່ອໃຫ້ມັນມີຢູ່ມີກິນມາກຂຶ້ນກວ່ານີ້ ບ່າວກ້ອງກະໄດ້ເນາະ. ເອົາ ນີ້ແຫຼະພີ່ນ້ອງ ພາພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທີ່ເພິ່ນເມດຕາບ່າວກ້ອງມາເບິ່ງພີ່ນ້ອງເອີຍ ມາເບິ່ງການເປັນຢູ່ ວ່າເພິ່ນຊ່ອຍຖືກຄົນບໍ່ຫັ້ນນະ. ໂອ້ຍ ເປັນຫວັດເປັນໄອພີ່ນ້ອງເອີຍ. ຄຶ້ມຟ້າຄຶ້ມຝົນເນາະພີ່ນ້ອງເອີຍ ຊິມາອີກແລ້ວ ເພາະວ່າມາຕອນເຊົ້າບັກແຮງໜຶ່ງ ວ່າຊິໄປສວນກະບໍ່ໄດ້ໄປ. ອັນນີ້ກະເປັນໜ້າບ້ານໜ້າເຮືອນນະພີ່ນ້ອງເອີຍ. ນີ້ກໍບ້ານເລກທີ່ ມາເບິ່ງບ້ານເລກທີ່ ນີ້ແຫຼະພີ່ນ້ອງ ບ້ານເລກທີ່ກໍຄືນີ້ເດ້ ຂອງລາວຈະເປັນແບບນີ້ ໃບຂຽວໆແບບນີ້ແຫຼະ ເປັນແຜ່ນຂຽວໆແບບນີ້ ແຂວງຄຳມ່ວນພີ່ນ້ອງ ເມືອງ ອັນນີ້ເຂົາຂຽນວ່າເມືອງ ເມືອງມະຫາໄຊເນາະ ບ້ານນະ ຄຳແພນາພີ່ນ້ອງເອີຍ ໜ່ວຍ 4 ເນາະ ເຮືອນເລກທີ່ 071 ເນາະ ພີ່ນ້ອງເນາະ ກໍຄືຫຼັງທີ 71 ເນາະ ພີ່ນ້ອງເນາະ ຈາກໃນໝູ່ບ້ານ. ເອົ້າ ພີ່ນ້ອງເອີຍ ກໍປະມານນີ້ແຫຼະ ນ້ອງສາວກຳລັງຄຽນໜໍ່ໄມ້ ເຂົາເອີ້ນຄຽນໜໍ່ໄມ້ ຊິຕຳໝົກຫຼືຈັ່ງໃດແຫຼະ. ເອົ້າ ພີ່ນ້ອງເອີຍ ຝາກຕິດຕາມໃຫ້ກຳລັງໃຈແດ່ເດີ ພີ່ນ້ອງຝັ່ງໄທຝັ່ງລາວ.